ມາແລ້ວບໍ່? ໂອ້ ຫັ້ນເດ ໂຕໜຶ່ງແລ້ວພີ່ນ້ອງ ປາຈາດ. ໂອ້ ປາຈາດພີ່ນ້ອງເອີຍ ເຕັມແຕ່ຂີ້ດິນເລີຍ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ກໍຢູ່ກັບບ່າວຄອນຄືເກົ່າພີ່ນ້ອງ. ມື້ນີ້ບ່າວຄອນກໍມາແຕ່ສວນມັນເນາະ, ມາແຕ່ງັດມັນ ກໍເລີຍພາກັນມາຕຶກແຮ່ຄືເກົ່າພີ່ນ້ອງ. ນີ້ເບິ່ງ ຝົນຕົກບໍ່ ຫຼືວ່າແນວໃດພີ່ນ້ອງເອີຍ, ນ້ຳເຊຈຶ່ງຂຸ່ນພີ່ນ້ອງ ເບິ່ງນີ້. ນີ້ທາງບ້ານບ່າວຄອນແມ່ນແດດໝົດມື້ມື້ນີ້ເນາະ, ມື້ວານນີ້ກໍຍັງແດດ ແຕ່ວ່າມາເບິ່ງນ້ຳເຊພັດຂຸ່ນພີ່ນ້ອງເອີຍ, ບໍ່ຮູ້ວ່າມັນຂຸ່ນຍ້ອນສາເຫດອີ່ຫຍັງເນາະ. ເອົາແລ້ວໂຕໜຶ່ງ ປານ້ອຍພີ່ນ້ອງເອີຍ. ນີ້ ປານ້ອຍໆນີ້ ໂອ້ ຖ້າວ່າມີແຮ່ນ້ອຍນີ້ຄືຊິໄດ້ຫຼາຍເດ້ພີ່ນ້ອງ. ອັນນີ້ແຮ່ຂອງບ່າວຄອນກັບນ້າບ່າວຮັດສາມພີ່ນ້ອງເອີຍ, ມີແຕ່ຢາກໄດ້ແຕ່ປາໃຫຍ່ແຫຼະເນາະ. ຮັດສາມເດ້. ອ້າວ ອັນນີ້ມັນຕົກຢູ່ໃສແລ້ວນີ້? ປາກຂອງບໍ່ເຫັນແລ້ວພີ່ນ້ອງ. ຕົກຕອນໃດວະ? ໂອ້ ຂີ່ລົດມາເມື່ອກີ້ນີ້ແຫຼະມັນຕົກ. ຕົກເຢຍເສຍຫາຍເລີຍ. ປິດເຈີກັນກີ້ເທີມເຕນວະກະ. ຈູແກນນະ. ໂອ້ ນ້ຳຂຸ່ນຄັກອີ່ຫຼີເວີຍ. ອີກສອງສາມມື້ນີ້ກະວັນທີ 1 ເດືອນ 1 ແລ້ວພີ່ນ້ອງເອີຍ, ແຕ່ວ່ານ້ຳເຊຂຸ່ນເວີຍ. ຝົນຕົກບໍ່ ຫຼືວ່າແນວໃດເນາະ? ຝົນຕົກຢູ່ຫວຽດພຸ້ນບໍ່ຈັກພີ່ນ້ອງເອີຍ. ແຕ່ຕຸນກະກີກີ ຕຸນກະກີກີ ເອີ. ຄືປາແທ້. ໂອ້ ໃຫ້ໝານໃຫ້ແດ່ກະໄຄພີ່ນ້ອງເອີຍ. ມາແຕ່ງັດມັນເນາະ ຫິວເຂົ້າກໍເລີຍພາກັນມາຕຶກແຮ່ ສຸດທ້າຍແມ່ນນ້ຳຂຸ່ນ. ໂອ້ ມາແລ້ວບໍ່? ໂອ້ ຫັ້ນເດ ໂຕໜຶ່ງແລ້ວພີ່ນ້ອງ ປາຈາດ. ໂອ້ ປາຈາດພີ່ນ້ອງເອີຍ ເຕັມແຕ່ຂີ້ດິນເລີຍ. ເດີສຳລັນເລີຍ ກຣາກທາງນະ. ແຮ່ຮັດສາມ ມີແຕ່ປາໃຫຍ່ແຫຼະຖືກ ປານ້ອຍບໍ່ຖືກພີ່ນ້ອງ. ຄັນແຮ່ນ້ອຍນີ້ ໂອ້ ຖືວ່າຄັກແຫຼະ. ນີ້ແມ່ຕອກປະເລົານີ້ໄວ້ກິນນະ ແມ່ແຊງແຕ່ປະເລົາກິນນະ ແມ່ຕອກບາດກີ້. ເອີ ແມ່ຕອກແຕກຊະນວນເລີຍ. ເອີ ປືນຕະເມົານີ້ ບົນກລອກໆນີ້. ເອີ ເຕາະບໍ່? ມັນຈອຍເດ້ ບົນອາກີ ບົນດາວກາຣໆກັນເດ້. ເຮັດອີກແລ້ວພີ່ນ້ອງເອີຍ. ບ່າວຄອນມາຕຶກແຮ່ຊຸດກ່ອນນີ້ແມ່ນ ສິ່ງນັ້ນແຫຼະ ແຮ່ບ່າວຄອນຂາດພີ່ນ້ອງເອີຍ. ຖືກປາກິນຫຍ້າເນາະ ໂຫ ໂຄດໃຫຍ່ເລີຍພີ່ນ້ອງເອີຍ. ບ່າວຄອນເອົາບໍ່ຢູ່ຜູ້ດຽວເນາະ ແຮ່ກໍຂາດໄປເລີຍ ມັນເຮັດ ໂອ້ ເສຍດາຍອີ່ຫຼີພີ່ນ້ອງເອີຍ. ຂະໜາດແຮ່ຮັດສາມກໍຍັງຂາດເສີຍ ມັນເຮັດນະ. ປາກິນຫຍ້າຖືກປະມານສ່ຳຂານີ້ແຫຼະພີ່ນ້ອງ. ຕອນນີ້ໄດ້ຍິນສຽງລົດຈັກລົງມາອີກແລ້ວເນາະ, ບາງທີກໍໜ້າຈະມາຕຶກແຫຄືກັນແຫຼະ. ສຽງບອກເດີ້. ໄດ້ຍິນສຽງລົດມາເມື່ອກີ້ນີ້ພີ່ນ້ອງ, ເຂົາເຈົ້າມາຕຶກແຫຄືກັນເນາະ, ແຕ່ວ່າເຂົາເຈົ້າເຫັນລົດຂອງບ່າວພອນຢູ່ເທິງແລ້ວ ເຂົາເຈົ້າເລີຍກັບຄືນພີ່ນ້ອງເອີຍ, ເພາະວ່າຖ້າມີຄົນກວນແລ້ວ ກະຈະບໍ່ມີພີ່ນ້ອງເອີຍ, ຈະບໍ່ມີບ່ອນຕຶກເນາະ, ເພາະວ່າມັນຍັງບໍ່ມີບ່ອນຕຶກຫຼາຍບ່ອນພີ່ນ້ອງເອີຍ. ເອົາ ຕຶກອີກແລ້ວພີ່ນ້ອງ. ແຕ່ເຊິ່ງເລີຍສຳຫວ່າງ. ເຕະຢາງບອງ ຖ້າປາງເຕະບໍ່? ຖ້າປາງເທີເຕະບອງ. ໂອ້ ບໍ່ໄດ້ຊ້ຳພີ່ນ້ອງ. ເບິ່ງນີ້ ນ້ຳຫ້ວຍພັດໃສນີ້ ໃສຄັກອີ່ຫຼີນ້ຳຫ້ວຍນີ້ ພັດນ້ຳເຊພັດຂຸ່ນພີ່ນ້ອງ. ເບິ່ງນີ້ ຄົນລະສີເລີຍນະ. ເຢັນທາງດາກະ. ໂຕນ. ໂອເຄພີ່ນ້ອງ, ຕອນນີ້ບ່າວຄອນກໍຊິປິດກ້ອງກ່ອນ ເພາະວ່າຊິຂ້າມພາກພຸ້ນກ່ອນເນາະ. ຖ້າມາຈັກໜ້ອຍ ໄດ້ບໍ່ໄດ້ ບ່າວຄອນກໍຊິຖ່າຍອີກເນາະ. ຕອນນີ້ບ່າວຄອນຊິຂ້າມໄປພຸ້ນກ່ອນພີ່ນ້ອງເອີຍ. ຊິເອົາໂທລະສັບໄປນຳ ແຕ່ຢ້ານໂທລະສັບຕົກນ້ຳພີ່ນ້ອງ. ເອົາ ພີ່ນ້ອງ ຕອນນີ້ກະຂ້າມມາຮອດພີ້ແລ້ວເນາະ, ຈົນຄ່ຳພີ່ນ້ອງເອີຍ. ນີ້ ເບິ່ງນະ ບໍ່ເຫັນຮຸ່ງເລີຍເນາະ. ໄດ້ຢູ່ປາກະປະມານຫ້າຫົກໂຕນີ້ແຫຼະ ປາຈາດພີ່ນ້ອງເອີຍ. ໂອ້ ໜາວອີ່ຫຼີພີ່ນ້ອງ. ປາມັນຫຼອດໝົດພີ່ນ້ອງເອີຍ, ປາໜ້ອຍເນາະ, ປາໜ້ອຍຫຼາຍຢູ່ ປາໜ້ອຍ. ໂອ້ ໜາວ ເວົ້າກໍຈົນບໍ່ຢາກອອກແລ້ວ. ກະຕາສະໂບເຈີກະ ກະຕາສະໂບເຈີ. ໂອ້ຍ ມາອາບນ້ຳເຊພີ່ນ້ອງເອີຍ. ໂອ້ ຂຶ້ນພູນີ້ກະເມື່ອຍພໍສົມຄວນແລ້ວເດ້. ແລະ ມັນມອກກັນນີ້. ໂອ້ ເຈີຄືນແລ້ວນີ້ ປາກຂອງນີ້. ນີ້ປາ ນີ້ ພໍໄດ້ແຈ່ວພີ່ນ້ອງເອີຍ ຈີ່ແຈ່ວ. ໜາວ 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 ຫຼາຍໂຕຢູ່ພີ່ນ້ອງເອີຍ ຈັບເອົາແດ່ເນາະ ເພາະວ່າແຮ່ມັນລອດພີ່ນ້ອງເອີຍ ແຮ່ກໍແຮ່ຮັດສາມພຸ້ນນະ ອາໄສປາໃຫຍ່ຈຶ່ງໄດ້ເນາະ ປານ້ອຍສ່ຳນີ້ ບາງໂຕກໍລອດໄປແດ່. ເອົາ ໂອເຄພີ່ນ້ອງເນາະ ຂໍຈົບຄລິບເລີຍພີ່ນ້ອງເອີຍ ເຈີກັນຄລິບໜ້າເນາະ. ສຳລັບຊຸດນີ້ແມ່ນພໍໄດ້ແຈ່ວຢູ່. ໂອເຄພີ່ນ້ອງ.